ຄັບ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ພໍ່ເຖົ້າຄູນ ພາພໍ່ເຖົ້າຄູນມາປັກເບັດຢູ່ແຄມໜອງສະ ບ່າວຈະໝ່ຳ. ເອົາໂວ້ຍວ່າ ກໍເລີຍວ່າ ເຮີ້ຍໆ ວ່າ ສາວລາໃຫຍ່ຊື້ອັນກະຕຸກມາໃຫ້ພໍ່ເຖົ້າ ພໍໄວ້ເພິ່ນໃສ່ນ້ຳກິນ. ມັນເປັນກຽວ ເຮົາເຫັນເຂົາອັນວາງຂາຍຢູ່ໃນໄຟແດງ ບັກຫຼາຍໆ ເລີຍຖາມເບິ່ງ 50 ພັນ. ເລີຍຊື້ມາໄວ້ ເຫັນເຈົ້າກິນນ້ຳ ນ້ຳບາດານ ນ້ຳມັນໂຕແມ່ເຖົ້າຊື້ມາ ໂອ້ ບໍ່ໄດ້ ບໍ່ໄດ້ ໃສ່ຕິ່ງ ເປັນນິ້ວ ບໍ່ໄດ້ ພາຍພາກໜ້າ. ເຮົາກໍເລີຍຄິດໃສ່ ໂອ້ຍ ພໍ່ເຖົ້າຕ້ອງໄດ້ຕຸກນ້ຳແລ້ວວະ 50 ພັນ ເປັນເງິນບາດກໍປະມານ 80-90 ບາດນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ອີ່ຕົນເພິ່ນ ພໍໄດ້ໄປຊື້ກິນນ້ຳສະອາດໜ້ອຍໜຶ່ງ ຮ່າງກາຍເຮົາກໍແຂງແຮງ ສຸຂະພາບດີ. ນະ ເບິ່ງໄດ້ຫັ້ນເລີນີ້ ນັ້ນແຫຼະ ເອົາເຂົ້າໄປ ໄປບັດໂຮງງານນະ ເຂົາລ້າງໃຫ້ເຈົ້າອີກເທື່ອໜຶ່ງ ແລ້ວເຂົາຄ່ອຍຫາຍ. ຕຸກໜຶ່ງ 7000 ນີ້ວັນອາທິດ ມື້ອື່ນວັນຈັນ. ເອີຍ ໂອ້ ແມ່ເຖົ້າເອົາຂຽດມາໃຫ້ພໍ່ເຖົ້າ ໃສ່ປັກເບັດ ປັກໂລດ ຍາມຊ່ຳນີ້ 5-6 ໂມງມັນກໍກິນແລ້ວ ພໍໄດ້ຫາຍນ້ຳກິນ. ໂອ້ ເຮົາແນມເຫັນນັ້ນ ພໍ່ເຖົ້າກັບແມ່ເຖົ້າຄືກິນນ້ຳອັນນີ້ ບໍ່ໄດ້ຕົ້ມ ບໍ່ໄດ້ຕອງໄປສັງ ຢ້ານເປັນນິ້ວ ບໍ່ແມ່ນຫຍັງດອກ. ມັນ ໄດ້ແລ້ວ ແມ່ນທາງນີ້ແຫຼະ. ມື້ອື່ນກໍໄປຊື້ ມື້ນີ້ເຂົາພັກ ມື້ນີ້ເຂົາຢຸດ ວັນອາທິດ ໃສ່ນ້ຳກິນພໍ່ເຖົ້າ. ເຮົາເຫັນ ເອີ ຄິດພໍ້ພໍ່ເຖົ້າຄູນລະ ເຮີ້ຍ ວ່າຊື້ໃຫ້ພໍ່ເຖົ້າຄູນແດ່ ກໍເລີຍວ່າຊື້ໃຫ້ ພໍໄດ້ໃສ່ນ້ຳກິນ. ໂອ້ຍ ກິນນ້ຳມັນນະ ມັນສະສົມເດ້ພໍ່ເຖົ້າ ມັນມີປູນມີຄາບ ນ້ຳບາດານ. ອັນນີ້ນ້ຳປະປາ ເພິ່ນກັ່ນຕອງອີກ ຕອງແລ້ວແລ້ວເນາະ. ແມ່ນ ໄດ້ຂຽດ ອັນນີ້ແມ່ນພໍ່ເຖົ້າຂຽດ ຂຽດແລ້ວໄປປັກເບິ່ງ ໃສ່ສີ່ຫ້າໂຕ ເອົາຊ່ຳມັນ ເອົານຳແມ່ເຖົ້າຫັ້ນແຫຼະ ເກາະໃສ່ໂລດ. ມັກເທົ່າໃດຂຽດນັ້ນ ປາຄໍ່ນະ. ເຫັນນັ້ນເຫັນນີ້ກໍຄິດຮອດເຈົ້າຫວາ ເອີ ໄດ້ນັ້ນໄດ້ນີ້ ພໍໄດ້ອັນນັ້ນ ພໍໄດ້ຊື້ນ້ຳກິນ. ໄປໃສ່ແລ້ວ ໄປໃສ່ແລ້ວ ຍັງຢູ່ພຸ້ນນະ ສອງ ໃສ່ແລ້ວບໍ່? ຫົກຫຼັງ ເຈັດຫຼັງ ອໍ ສາມ ສີ່ຫຼັງ ເອົາໄປສາມມື້ວະ. ໂດຍ ເຮົາຍ່າງມາຫາແມ່ເຖົ້າຄຳກ່ອນ. ໄປມາຢູ່ນີ້ ໂອ້ ເຫັນແລ້ວບໍ່ພໍ່ເຖົ້າ? ແນ່ ສອງ ໄປຕາມເນື້ອມັນ ໄປເຮົາເຮັດຫຍັງພັດ ມັນກັດໄດ້ສາຍແຂງໆນີ້ແຫຼະ. ໂອ້ ສາຍແຂງນີ້ມັນກັດໄດ້ ອັນນີ້ກັດບໍ່ຂາດ. ໂດຍ ວ່າ ອໍ ປາອື່ນນີ້ມັນບໍ່ກັດ. ໂດຍ ແຕ່ວ່າ ໄປໃສ່ ໃສ່ກ່ອນ ໂອ້ ປ້າແກ້ວເພິ່ນມາຂາຍຫຍັງເດ້? ຂາຍຫຍັງ? ມາຂາຍຫຍັງ? ໝາກກະບົກ. ສະບາຍດີ. ໂດຍ ສະບາຍດີ. ຂາຍຫຍັງ? ຂາຍສາກ. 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 ສາກເຂົ້າເບືອຕຳແຈ່ວ. ອໍ ດົງໜຶ່ງເທົ່າໃດຫະ? ດົງໜຶ່ງ 25,000. ເອົາບໍ່ແມ່? ມີ ມີຢູ່. ມີ. ໂດຍ ພັກວຽກເນາະມື້ນີ້ເນາະ. ໂດຍ. ອໍ ພັກວຽກກໍມາເລາະຂາຍສາກ. ໂດຍ. ຢ້ານເຂົາບໍ່ມີສາກຕຳແຈ່ວ. ໂດຍ. ໄດ້ຂາຍເຂົາເອົາບໍ່ໂດນຫັ້ນຫະ. ຢູ່ເທິງພຸ້ນ ອັນ ມາສ່ຽວນະ ເອົາຊ່ອຍສອງດວງ. ນ້າສາວເຮົາບໍ່? ແມ່ນ ນັ່ງຫຼິ້ນກັບເມຍເຈົ້າຄາວໜຶ່ງ. ໂດຍ. ແຕ່ໄປໃຜໄປມັນ ກໍຊິອອກໄປພຸ້ນແຫຼະ. ໂດຍ ໂດຍ. ອໍ ອອກໄປພຸ້ນເນາະ. ໂດຍ. ໂດຍ ໂດຍ. ຊ່ອງໃດກໍຊ່ອງເຈົ້ານະ? ເອົາ ອັນ ຝາກໄປຕິດຕາມປ້າເພິ່ນແດ່ເດີ ພໍ່ແມ່ພີ່ນ້ອງ. ເຈົ້າຕັ້ງໃຫ້ແລ້ວມັນບໍ່ຂຶ້ນເນາະ. ບໍ່ຂຶ້ນ. ພິມຍາມໃດກໍຂຶ້ນຕັ້ງແຕ່ອັນນາຄີນະ. ໂອ້ ບາງຄຳກໍເລີຍປ່ຽນໃສ່ວ່າອັນຍາຍແກ້ວ Channel. ໂອ້ ມັນກໍເລີຍຂຶ້ນ ຍາຍແກ້ວ Channel. ໂດຍ ຝາກໄປຕິດຕາມປ້າເພິ່ນແດ່ເດີ ຍາຍແກ້ວ Channel ເນາະ. ຜູ້ຕິດຕາມຈັກຄົນແຫຼະ? ຫາກໍໄດ້ 44 ຄົນ. ແນ່ ສູ້ໆ ສູ້ໆ. ໂອ້ຍ ເຮັດໄປ ເຮັດໄປ ເຮັດໄປເລື້ອຍໆ ລົງຄລິບໄປເລື້ອຍໆ. ຄັນບໍ່ພໍ້ເຈົ້າກໍເລີຍບໍ່ເປັນຈັ່ງຊີ້. ໂດຍ ໂດຍ ຍັງຊິໄປແນະນຳເຕີມຢູ່. ນັ້ນແຫຼະ ນັ້ນແຫຼະ ຖ່າຍໄປແລ້ວກໍ ຈົ່ມຫາຢູ່ໄດ໋ ຈັກມື້ຊິໄປຫາ ຫາກບໍ່ໄປຈັກເທື່ອ. ໃຜກໍຍາກວຽກເນາະ. ນັ້ນແຫຼະ ຍັງວ່ານະ. ໂດຍ. ອາໄສອັນວ່າງວັນທິດວັນດຽວນີ້ກໍຫຍິບສິ້ນ ຫາກໍລົງມາ. ໂອ້ ໂດຍ. ຢ່າຫຍິບສິ້ນແລ້ວກໍເມື່ອຍ ນັ່ງຈັງຢູ່ບ່ອນເກົ່າແລ້ວກໍໄປ. ໂດຍ ເລາະແລ້ວບັດນີ້ ຫາຂາຍສາກກ່ອນເດີ. ໂດຍ ໂດຍ ໂດຍ. ຝາກໄປເປັນກຳລັງໃຈໃຫ້ ໂດຍ ປ້າແກ້ວເພິ່ນແດ່ເດີ. ເພິ່ນມາຂາຍສາກ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈທຸກຄົນ. ໂອ້ ມີຄ້ອນໄມ້ດູ່ເດ້ຢູ່ນີ້ພໍ່ເຖົ້າ ມີຄ້ອນໄມ້ເດ້ຢູ່ນີ້. ແມ່ນ ມີຕໍໄມ້ດູ່ ປາມສົ້ນຢູ່ນີ້ແຫຼະ. ນີ້ນ້ຳກໍລົງຫຼາຍ ເພິ່ນດູດ. ປ່ຽນໃສ່ຂຽດລອງເບິ່ງ. ໂດຍ. ໂພງໜູນີ້ຫາ ເຫັນບໍ່? ໄປອອກເບິດແລ້ວບໍ່ຈັກ. ປາຈະມີຢູ່ປາເນາະ. ປາມີ ພໍ່ເຖົ້າ ພໍມີຢູ່ ພໍໄດ້ຢູ່. ຄັນກຸ້ງອັນ ແລ້ວບາດໄປເລີຍ. ຢ່າ ຕົວດຽວ ໄປ. ຄັນແບບໄດ້ກຸ້ງແຫຼະ ປານິນກິນນະ. ໄດ້ກຸ້ງປານິນ. ອັນນີ້ຂຽດແລ້ວ ປາຄໍ່ຫຼາຍໂພດ ປາຄໍ່ນະ ຢາກເອົາຂຶ້ນ ເພາະມັນໄປກິນລູກປາເດ້. ເອົາຍາກເລີຍ. ໂດຍ. ບໍ່ໄຫວແລ້ວ ໄຫວພໍແຮງ ມັນເມືອນ. ຂຽດນ້ອຍ. ແຕ່ກີ້ນະບ່າວເຮົາຫາເອົາລູກປານິນມາກໍໃສ່ຂີ້ມັນນັ້ນເດ້ພໍ່ເຖົ້າ. ໂອ້ຍ ບໍ່ໄດ້ເລື່ອງແລ້ວ ຂອງນີ້ນະ ໃສ່ຖົງຢາງຈະດີກວ່າເນາະ. ໃສ່ຖົງຢາງບໍ່? ໃສ່ຖົງຢາງກຳມາລະ ບ້ານເຮົາຈະໄດ້ລະ. ດຶງຖົງຢາງໂລດ. ດຶງ ດຶງ. ເພິ່ນລ້ຽງແບ້ ລູກສາວສາ. ໄດ້ແລ້ວ ໄດ້ຂອງໄປມາແລ້ວສອງໂຕແລ້ວ ໄດ້ແລ້ວກຳມາ. ໄດ້ແລ້ວ ດອງໄວ້ ໄວ້ໂຕ ຈັກໂຕ. ນ້ຳລົງຫຼາຍ ເຫັນບໍ່ ປາມັນວຸດ ມັນລອຍໄປລອຍມາຢູ່. ລົງຫຼາຍ ລົງຫຼາຍ. ຍັງວ່າໃຜຢາກໄດ້ນ້ຳມາດູດເອົານີ້. ມານີ້ ກັບມານີ້ ໄປສຳບາຍ. ໂດຍ. ເດ້ ເອົ້າ ເອົ້າ ດຽວຢາງຂາດຊະມາເຮີ້ຍ. ບໍ່ ມັນເຕັ້ນຂຶ້ນ. ມາ ເຮົາຊິຈັບໃຫ້ ຖົງຢາງ ເຈົ້າຈັບເອົາ ເກາະເອົາ. ບໍ່ ບິດໃຫ້ຮອດ ບິດໄວ້ບັດນີ້. ໄປສອງແລ້ວ. ບັດນີ້ເຮັດຢ່າງນີ້ ຕ້ອງຢູ່ ເກາະໃສ່ອັນຫຼັງມັນບໍ? ແລ້ວເຮົາ ເຂົ້າເຄິ່ງກາງເລີຍ. ທ້ອງແລ້ວກໍເກາະ. ມັນຊອກວ່າມັນບໍ່ຫຼຸດ. ໂອ້ ຄັນມັນເຮົາເກາະມັນຈະ ຫຼຸດເນາະ ພໍ່ເຖົ້າເນາະ. ເອີ ນີ້ແລ້ວກໍເຮົາກໍເກາະຕົວນີ້ນຳອີກ ມັນບໍ່ໄດ້ ມັນແຫບແລ້ວມັນຫຼຸດປຸດເລີຍ. ໂດຍ ແຫບບໍ່ໄດ້ແລ້ວກໍກັບໃຜໄດ້ບໍ່ເລີຍ. ໂຍນບັດນີ້. ເອີ ມັນມາຈໍໆນີ້ກໍຢ່າມັນ. ໂດຍ ເອົາ ດ່າງແລກ ດ່າງຕໍ່ໄປບັດນີ້ ໄອ້ດ່າງທີສອງ. ມັນບໍ່ຄ່ອງນີ້ ມັນສັ່ນເດ້ແຖວນີ້ພໍ່ເຖົ້າເອີຍ. ມັນສັ່ນລົງໄປເລີຍ. ສັ່ນ ສັ່ນກໍຢ່າມັນ ມັນໄປຢູ່ ໄປຢູ່ສະພາບນີ້. ຄ່ຳໆ ຊຸມມືດຈະຍ່າງມາຈອບເບິ່ງອີກ. ຕົວໃຫຍ່ກໍມີເນາະ. ໂດຍ ໃຫຍ່ຫຼາຍກໍມີໄດ໋ພໍ່ເຖົ້າ. ໂອ້ ບັກໃຫຍ່ກໍມີ ເຫັນບໍ່ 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 ມັນຖືກເບັດເຈົ້າບໍ່ ມີບໍ່ເບັດຢູ່ ມັນຄືບ້ວນຫັ້ນນະ. ບໍ່ ມີແຕ່ສອງຫຼັງ. ແຖວປ່າຜັກບົ້ງພຸ້ນ ພໍ່ເຖົ້າ ມື້ໜ້ານະ ແຖວປ່າຜັກບົ້ງພຸ້ນ. ມັນຕ້ອງໃສ່ຄັນໄມ້ໄຜ່ເອົາ ໃສ່ເບິ່ງ ໃສ່ລຽນໄປໂລດ. ໃສ່ເບິ່ງຄັນໂພດ. ໂດຍ ຍາວໄດ໋. ນີ້ລະເຮົາ ອັນນີ້ລະໃສ່ຢູ່ພູ ບໍ່ ໃສ່ຢູ່ພູນີ້ ສີດນີ້ລະ ບໍ່ ປາຜາ ປາຜາ. ເອີ ສີດປາຜາໄດ໋. ໂອ້ ປາຜາເດ້ ເຂົາດຸດແຖວນີ້ແຫຼະ. ໂອ້ ຄືວ່າໜອງນີ້ແຫຼະເລິກກວ່າໝູ່. ໜອງນີ້ແຫຼະເລິກ. ໂອ້ ພໍ່ເຖົ້າຂາຍດິນນີ້ກໍມັນໄດ້ເທົ່າໃດໄດ໋ ແຕ່ກີ້ນະ ລົດລະ 10,000 ໄດ໋ ແຕ່ເກົ່ານະ. ເອີ ລົດໜຶ່ງ 10,000. ໂດຍ ຍັງລະຫາກໍມາໃສ່ເຫຍື່ອ ເອົາຂຽດໃຫ້ແມ່ເຖົ້າຄຳ ອັນນີ້ ໂຕໂນ່ບໍ່ສະບາຍ ໄປສີດຢາເດີ. ໂຕໂນ່ເປັນໄຂ້ ໂຕໂນ່ເປັນໄຂ້ ສະບາຍດີສາວຫຼ້າໃຫຍ່. ອາກາດປ່ຽນແຫຼະ ໄຂ້ຂຶ້ນພໍ່ເຖົ້າ. ລາວເປັນທະຫານເດ້ແຕ່ເກົ່າ ທະຫານ ຢູ່ສື່ສານໂທລະເລກ ລາວເປັນນາຍຢູ່ແຫຼະ ພາສາຫວຽດ. ມັນເປັນໂອເນາະ. ແມ່ນ ລາວເປັນຫົວໜ້າ ພາສາຫວຽດນີ້ ທະຫານອິດສະຫຼະນີ້ລະວະ. ແມ່ນ ຫຼືວ່າທະຫານ ທະຫານອິດສະຫຼະ ທະຫານເກນທະຫານຄືແຕ່ກີ້ນະພໍ່ເຖົ້າ. ຮອດອາຍຸແລ້ວເຂົ້າເກນທະຫານຫັ້ນນະ ລາວກໍຮຽນຈົບທະຫານພັນທະເກີນເນາະ. ໜ່ວຍນີ້ຍັງບໍ່ໄດ້ຈັກໂຕຕິ? ຫາກໍມາໃສ່ ມາໃສ່ມາຕາມ ຫາອັນນັ້ນນະ ຫຍັງເກາະ ຈັນເອົາມາໃສ່ ເຈົ້າເຮັດເປັນບໍ່ຈັນ? ຜູ້ເຖົ້າເຮັດເປັນແລ້ວ ເປັນໝົດ ເປັນຢູ່ມັນ ແຕ່ເອົາປາຂໍປາດຸກ ນັ້ນນະ ບໍ່ມີໄມ້ແປ້ນເນາະ ໄມ້ແປ້ນມັນຍາກ ໄມ້ແປ້ນ ອໍ ຕ້ອງມີໄມ້ແປ້ນ ໄມ້ແປ້ນກໍຄັກແທ້ ເຂົາເຮັດ ໄມ້ແປ້ນ ໂອ້ ເອົາໄມ້ແປ້ນເຮັດ ແກ່ສະເພາະແລ້ວມັນ ໃຫ້ຜູ້ເຖົ້າເພິ່ນມາໃສ່ເອົາປາຂໍ ນ້ຳຂຽວ ນ້ຳໜອງເຮົາຍັງໃສເດ້ ນ້ຳໜອງເຮົາຍັງໃສກວ່າໝູ່ເລີຍ ເຢັນຢູ່ພຸ້ນ. ນັ້ນແນມເຮືອນບ່າວຈະໝ່ຳ ໂດຍນະ ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າຄູນນະ ບ່າວຈະໝ່ຳແດ່ເດີ. ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂາດໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານເດີພໍ່ແມ່ພີ່ນ້ອງ. ໂດຍມາຮອດນີ້ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີ ສະບາຍດີ.